ສະຫວັດດີຄັບພີ່ນ້ອງ FC ບ່າວໄຊເນາະ. ມື້ນີ້ບ່າວໄຊຊິມີເລື່ອງດີພີ່ນ້ອງເນາະ, ບ່າວໄຊຊິໄດ້ກັບບ້ານມື້ນີ້ເນາະ. ບ່າວໄຊຊິໄດ້ຢູ່ກຸງເທບມື້ສຸດທ້າຍມື້ນີ້, ບ່າວໄຊຊິເມືອເຮັດນາພີ່ນ້ອງປີນີ້ເນາະ. ຖືວ່າຢາກບອກ FC ວ່າບ່າວໄຊຊິໄດ້ເມືອບ້ານ ຫຼືວ່າຊິໄດ້ເມືອຖ່າຍຄລິບຢູ່ທາງບ້ານໃຫ້ເບິ່ງແລ້ວເດີພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ບ່າວໄຊແດ່ເດີ. ຂອບຄຸນຫຼາຍໆເດີ ຄົນທີ່ຢາກຕິດຕາມ ແລະ ຊັບພອດບ່າວໄຊ ກະບ່າວໄຊຂອບໃຈຫຼາຍໆເນາະ. ເພາະວ່າມື້ສຸດທ້າຍທີ່ບ່າວໄຊຊິໄດ້ກັບບ້ານເນາະ. ເອົາພີ່ນ້ອງ ດຽວໄປເບິ່ງຄລິບທີ່ບ່າວຍອດສຳພາດບ່າວໄຊເນາະ. ໄປຊື້ເງິນຈີນຢູ່ ແຕ່ເງິນໄທໄປຊື້. ຄັນມີເງິນຊິຊື້ລົດໄທຕອນນັ້ນເນາະ. ໂອ້ ລົດໄທແຫຼະ ຄິດວ່າໝັ້ນໃຈລົດໄທ ລົດໄທ ເພາະວ່າໝູ່ຂ້າງໆບ້ານມີແຕ່ຊື້ລົດໄທເບິດເນາະ. ເອົາ ເປັນຫຍັງຄືຊື້ລົດຈີນເອົາ? ເງິນບໍ່ພໍ. ດາວບໍ່ໄດ້ບໍ່ຊະ? ບໍ່ ຂ້ອຍບໍ່ຢາກດາວ ເຮັດເປັນໜີ້ ຢ້ານວ່າຫາເງິນບໍ່ໄດ້ ແລ້ວກໍຊິຍຶດລົດຄືນ. ໂອ້ ຄົນຈີນເປັນຈັ່ງຊັ້ນໄດ໋ ບໍ່ໄດ້ຍຶດຄືນລົດໄດ໋. ຄົນຈີນນີ້ເພິ່ນໃຫ້ໂອກາດເຮົາບໍ່? ໂອ້ຍ ຄັນວ່າພັດເດືອນບໍ່ຕົງລະ ມາເອົາລົດໄດ໋ຈີນນະ. ອໍ ໄປຊື້ລົດຈີນ. ແມ່ນ. ນຳເຈົ້າຂອງຈີນອີກ. ແມ່ນ ຂອງຈີນມາຂາຍອີກ. ໂອ້ໂຫ ພີ່ນ້ອງ ເພິ່ນ ຖ້າຫາກວ່ານີ້ ເອົາ ສົມມຸດວ່າມີເງິນຕອນນີ້ນະ ຄືຄິດໄດ້ແລ້ວ ຍັງຊິໄປຊື້ຢູ່ບໍ່ ຮ້ານນັ້ນ ຮ້ານເຈົ້າຂອງຈີນ? ໂອ້ຍ ບໍ່ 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 ຄັນແມ່ນວ່າມີເງິນຊຸມື້ຊິໄລ່ຮ້ານນັ້ນອອກໄປເລີຍ ໄປຕັ້ງເອົາເອງ. ປໍ ພີ່ນ້ອງເນາະ ຫາເງິນໃນໄທເນາະ. ແມ່ນ. ພາເລາະ Channel ພີ່ນ້ອງ. ສະຫວັດດີຄັບ ບ່າວໄຊຄັບ. ສະຫວັດດີຄັບ ບ່າວຍອດ. ສະຫວັດດີຄັບ ບ່າວສະໝາຍ. ສະຫວັດດີຄັບ ບ່າວໄພ Channel. ຖືວ່າມື້ນີ້ນະ ບ່າວຍອດກະໄດ້ມາສົ່ງເນາະ ຖືວ່າຈະພາບ່າວໄຊນີ້ກັບບ້ານວ່າຊັ້ນຊະ. ແລະມື້ນີ້ກໍຄືຢາກຖາມຄວາມຮູ້ສຶກເນາະ ຈາກການທີ່ມາທຳງານໃນປະເທດໄທນີ້ກໍຫຼາຍປີເນາະ. ລອບຈັກປີກັບບ້ານນີ້? ໂອ້ຍ ລອບຫຼາຍປີເດ້ ຕັ້ງແຕ່ໂຄວິດພຸ້ນເດ້ ບໍ່ໄດ້ກັບ. ອໍ ຕັ້ງແຕ່ໂຄວິດພຸ້ນ. ໂຄວິດບໍ່ໄດ້ກັບເລີຍ. ຄືຈະກັບມື້ນີ້ເນາະ? ຈະກັບມື້ນີ້. ກັບໄປເຮັດຫຍັງຢູ່ບ້ານນະ? ກໍຄືວ່າແມ່ເພິ່ນໃຫ້ໄປເຮັດນາ. ອໍ ກັບໄປເຮັດນາວ່າຊັ້ນຊະ. ແມ່ນ. ຄືຢູ່ບ້ານນີ້ກໍເຮັດນາເປັນອາຊີບບໍ່ ຫຼືວ່າ? ແມ່ນ ເປັນອາຊີບເລີຍ ໃນລອບ 14 15 ປີທີ່ບ່າວໄຊຊິໄດ້ເມືອເຮັດນາ. ອໍ ມັນບໍ່ມີຜູ້ເຮັດ. ບໍ່ມີຜູ້ເຮັດ. ແລ້ວພີ່ນ້ອງໄດ້ໄປວຽກ? ພີ່ນ້ອງເພິ່ນກໍຄືວ່າເພິ່ນຢາກຫາເຮັດເຮືອນເຮັດຊານ ເພິ່ນກໍຕ້ອງ ເພິ່ນກໍມາກຸງເທບ ໃຫ້ບ່າວໄຊກັບໄປເຮັດນາ. ອໍ ຄືຜັດກັນ. ຜັດກັນ. ຄືມາຢູ່ດົນແລ້ວຫັ້ນນະເນາະ. ບາງທີ ປົກກະຕິກໍຄິດມີນ້ອງຢູ່ບ້ານເນາະ ແມ່ນບໍ່? ມີ ແຕ່ວ່າມີແມ່ຍິງບັດນີ້. ອໍ ບໍ່ ວ່າຜູ້ທີ່ເຮັດນາເປັນຜູ້ໃດແຕ່ກີ້ນະ? ກໍວ່າມີນ້ອງສາວກັບນ້ອງເຂີຍ ບັດນີ້ນ້ອງເຂີຍກໍຢາກເຮັດເຮືອນ ຢາກປຸກເຮືອນ ກໍເລີຍມາທຳງານເມືອງໄທ. ແລ້ວໃຫ້ບ່າວໄຊຫັ້ນເມືອເຮັດ ແທນ. ໃຫ້ເຮັດນາໃຫ້ພໍ່ແມ່ກິນວ່າຊັ້ນຊະ. ແມ່ນ ສະຫຼັບກັນ ປ່ຽນເນາະ. ຖືວ່າມື້ນີ້ກໍຖືວ່າເປັນມື້ສຸດທ້າຍນີ້ເນາະ. ເປັນມື້ສຸດທ້າຍເດ້ ທີ່ແບບວ່າ ຊິໄດ້ຢູ່ກຸງເທບມື້ສຸດທ້າຍ. ແລ້ວມີຫຍັງແດ່ຢາກອັນນັ້ນ ຢາກພູດເຖິງ ຫຼືວ່າຂອບຄຸນໃນປະເທດໄທ? ໂອ້ຍ ຂອບຄຸນຫຼາຍໆຢ່າງທີ່ເຮັດໃຫ້ບ່າວໄຊມີຊີວິດດີຂຶ້ນຍ້ອນປະເທດໄທ ທີ່ໄດ້ຫຼາຍຢ່າງ ບໍ່ວ່າເຮືອນຫຼັງນ້ອຍໆ ກໍບໍ່ໃຫຍ່ປານໃດ ກໍໄດ້ຈາກປະເທດໄທເນາະ. ອາດຊິຫຼັງເປັນແສນສອງແສນ ກໍໄດ້ຈາກປະເທດໄທ. ກະພູດໄດ້ເຕັມປາກ ປະເທດໄທໃຫ້ຊີວິດໃໝ່ຂອງບ່າວໄຊ ຈາກຄົນທີ່ບໍ່ເຄີຍມີບ້ານ ມີລົດໄຖນາຢ່າງນີ້ ກໍມີແລ້ວ. ລົດໄຖນານີ້ລົດບໍ່ໄດ້ ລົດໄຖນາ ລົດອີແຕັກເຮົານີ້ແຫຼະ ອີແຕນນີ້ແຫຼະ ບ້ານເຮົາ. ເອົາ ເມື່ອກ່ອນນີ້ຄືຍັງບໍ່ໄດ້ມາທຳງານໄທນີ້ ລົດແບບໃດ ໄຖຄວາຍບໍ່ ຄືວ່າ ໄຖຄວາຍເດ້. ອໍ ຄວາຍກໍບໍ່ແມ່ນຄວາຍຕົວເອງຊ່ຳໃດ ຄວາຍເຊົ່າອີກ. ເຊົ່າອີກ. ອໍ ແບບວ່າໄດ້ເຊົ່າຄວາຍຢູ່ບ້ານເນາະ. ໂອ້ຍ ສະໄໝກ່ອນເຊົ່າແລ້ວ ບໍ່ມີຄວາຍເດ້. ຄວາຍໄຖນາເດ້ ເວົ້າຄັກໆແມ່ ເວົ້າຄັກໆ ຄວາຍໄຖນາ. ຄວາຍໄຖນານີ້ນະ. ເພາະວ່າບໍ່ມີນຳຂະເຈົ້າເດ້ ຄວາຍ ຄວາມຈົນນີ້ແຫຼະ ຄວາຍງົວກໍບໍ່ມີ ຕ້ອງໄປເຊົ່າເອົາ. ອໍ ໄປເຊົ່າ ຊື້ເຊົ່າແບບໃດບັດນີ້ ຄ່າຈ້າງ? ໂອ້ຍ ກໍເຮັດນາກໍເອົາເຂົ້າໃຫ້ຂະເຈົ້ານີ້ແຫຼະ. ໂອ້ ຄືທຳນາດ້ວຍແບບວ່າແບບໂບລານເນາະ. ໂບລານແຕ່ກີ້ ກໍຍັງແບບວ່າໃຊ້ ແບບວ່າເຂົາຮ້ອງຫຍັງເກາະ ໄອ້ເສຍຫຍັງເກາະ? ເສຍ ຄ່າເຊົ່າ. ຄ່າເຊົ່າ. ອໍ ເສຍຄ່າເຊົ່າ. ແລ້ວມາທຳງານໄທນີ້ດົນບໍ່ ອັນຈັ່ງມີເງິນຊື້ລົດອີແຕັກ? ໂອ້ຍ 3 ປີ 4 ປີພຸ້ນໃດ ຈັ່ງໄດ້ລົດອີແຕັກນະ. ອໍ 3 ປີ ທຳງານ 3 ປີໄດ້ລົດອີແຕັກຄັນໜຶ່ງ. ແມ່ນ ລົດອີແຕັກກໍ ຈັກໝື່ນຕອນນັ້ນຊື້? 30,000 35,000 ນີ້ແຫຼະ. ອໍ ລົດໄທບໍ່ ລົດເປັນລົດ ບໍ່ແມ່ນລົດໄທຕອນນັ້ນ ວ່າບ່າວໄຊກໍບໍ່ ລົດຈີນ. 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 ອໍ ເພາະວ່າລົດໄທຕອນນັ້ນມັນແພງກວ່ານີ້. ອໍ ມັນ ຕອນນັ້ນຖ້າລົດໄທກໍຈະມີແຕ່ໂຄ້ງສະຫຍາມນະ. ແມ່ນ. ອໍ ບ່າວໄຊຕັດໃຈຊື້ລົດຈີນ ມັນເງິນບໍ່ພໍເດ້ຕອນນັ້ນ. ໂຕໂຍຕ້າ. ລົດຈີນມັນພັດ 50,000 ຂຶ້ນຕອນນັ້ນ. ລົດຈີນພັດ 30,000 ຈັ່ງຊີ້ ບ່າວໄຊເລີຍຕັດສິນໃຈເອົາລົດຈີນ ບໍ່ມີເງິນເດ້. ອໍ ຖ້າໃນໃຈຄືຢາກໄດ້ລົດໄທແຫຼະຕອນນັ້ນ ລົດໄທແລ້ວເວີຍ. ແຕ່ວ່າ ມັນເງິນບໍ່ເຖິງ ເງິນບໍ່ພໍ ກໍເລີຍ ແຕ່ວ່າລົດຈີນຢູ່ເນາະ ແຕ່ວ່າກໍເປັນເງິນຂອງນາຍຈ້າງໄທ ນາຍຈ້າງໄທ. ໂອ້ ໄປຊື້ເງິນຈີນຢູ່ ແຕ່ເງິນໄທໄປຊື້. ຄັນມີເງິນຊິຊື້ລົດໄທຕອນນັ້ນເນາະ. ໂອ້ ລົດໄທແຫຼະ ຄິດວ່າໝັ້ນໃຈລົດໄທ ລົດໄທ ເພາະວ່າໝູ່ຂ້າງໆບ້ານມີແຕ່ຊື້ລົດໄທເບິດເນາະ. ເຂົາເປັນຫຍັງຄືຊື້ລົດຈີນເອົາ? ເງິນບໍ່ພໍ. ດາວບໍ່ໄດ້ບໍ່ຊະ? ບໍ່ ເຂົາບໍ່ຢາກດາວ ເຮັດເປັນໜີ້ ຢ້ານວ່າຫາເງິນບໍ່ໄດ້ ແລ້ວເຂົາຊິຍຶດລົດຄືນ. ໂອ້ ຄົນຈີນເປັນຈັ່ງຊັ້ນເດ້ ບໍ່ໄດ້ຍຶດຄືນໂລດໃດ໋. ຄົນຈີນນີ້ເພິ່ນໃຫ້ໂອກາດເຮົາບໍ່? ໂອ້ຍ ຄັນວ່າພັດເດືອນບໍ່ຕົງລະ ມາເອົາໂລດໃດ໋ຈີນນະ. ອໍ ໄປຊື້ລົດຈີນ. ແມ່ນ ນຳເຈົ້າຂອງຈີນອີກ. ແມ່ນ ຂອງຈີນມາຂາຍອີກ. ໂອ້ໂຫ ພີ່ນ້ອງ ເພິ່ນ ຖ້າຫາກວ່ານີ້ ເອົາ ສົມມຸດວ່າມີເງິນຕອນນີ້ນະ ຄືຄິດໄດ້ເລີຍ ຍັງຊິໄປຊື້ຢູ່ບໍ່ ຮ້ານນັ້ນ ຮ້ານເຈົ້າຂອງຈີນ? ໂອ້ຍ ບໍ່ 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 ຄັນແມ່ນວ່າມີເງິນຊຸມື້ຊິໄລ່ຮ້ານນັ້ນອອກໄປເລີຍ ໄປຕັ້ງເອົາເອງ. ປໍ ພີ່ນ້ອງເນາະ ຫາເງິນໃນໄທເນາະ. ແມ່ນ ແລ້ວລະຊິໄປຊື້ລົດຄົງສະຫຍາມເນາະ ເປັນທີ່ເປັນລົດໄທເນາະ ແມ່ນ ໃນຕອນນັ້ນທີ່ດັງໆເນາະ ເປັນລົດອີແຕນນະ. ແມ່ນ ແຕ່ເງິນບໍ່ພໍ ບໍ່ພໍ ຈຳເປັນຕ້ອງຊື້ລົດຈີນ. ແມ່ນ ກໍຊິດາວ ກໍວ່າຄັນບໍ່ມີເງິນ ເຖິງເວລາມັນພັດ ຫຼືວ່າຕົງເດືອນມັນ ຄັນບໍ່ມີເງິນມັນກໍເອົາລົດຄືນ. ຫັ້ນນະ ກໍຄືຕອນນີ້ເນາະ ກໍຄືຫຼັງຈາກທີ່ຜ່ານມາກໍຫຼາຍປີແລ້ວ ຜ່ານມາ ຫຼາຍປີແລ້ວເດ້ ຫຼາຍປີແລ້ວ. ແລ້ວບັດນີ້ມາເຫັນຢູ່ໃນປະເທດໄທນີ້ ກໍຄືແບບວ່າ ຊຶມຊັບເນາະ ຊຶມຊັບ ຊຶມຊັບ ຊຶມຊັບນີ້ ບໍ່ກ້າປາກ ບໍ່ໃຊ່ ບໍ່ຢາກເມືອຈັກດີ້ເດ້ຕອນນີ້ ຢາກຢູ່ປະເທດໄທ. ອໍ ແຕ່ວ່າມັນຈຳເປັນວ່າບໍ່ມີໃຜເຮັດນາ ພໍ່ແມ່ກໍເຖົ້າແລ້ວ. ກໍເລີຍຢາກໄປ ກໍເລີຍເມືອຊື່ໆ. ຖາມວ່າທັງບ່າວໄຊເອງນີ້ບໍ່ຢາກເມືອ ຢາກເຮັດງານຢູ່ປະເທດໄທ. ຄືຢາກທຳງານຕໍ່ຢູ່. ຕອນນີ້ບ່າວໄຊອາຍຸເທົ່າໃດແລ້ວຕອນນີ້? ອາຍຸຕອນນີ້ຊິ 38 ແລ້ວ 38 ເຕັມແລ້ວ ເນາະ. ຖ້າຫາກວ່າທຳງານນະ ກໍຍັງມີເວລາທຳງານໄດ້ຫຼາຍປີຢູ່ ຫຼາຍປີ. ຖ້າຫາກວ່າບໍ່ມີພາລະເນາະ. ແມ່ນ ແຕ່ຕອນນີ້ມີພາລະ ມີພາລະ ຄືວ່າຈຳເປັນເນາະ ເຮັດໄຮ່ເຮັດນາ. ຫຼາຍໆຄົນກໍຖາມບ່າວຍອດມານະ ຖາມບ່າວຍອດມາ ບ່າວໄຊນີ້ມີເມຍແລ້ວບໍ່? ຖາມວ່າມີເມຍບໍ່? ກໍມີ ເຄີຍມີ ເຄີຍມີ ເຄີຍມີ. ເອົາຊັດເຈນນະ. ເຄີຍມີ ບ່າວໄຊເຄີຍມີ. ບ່າວໄຊເຄີຍມີເນາະ. ໂດຍ ແລ້ວມີລູກນຳບໍ່? ມີລູກສາວ ມີລູກສາວຄົນໜຶ່ງ. ໂດຍ ອໍ ເອົາ ສົມມຸດວ່າ ຖ້າຫາກພີ່ໆເນາະ ສົງໄສ ຫຼືວ່າແບບວ່າ ຢາກຮູ້ວ່າບ່າວໄຊນີ້ເພິ່ນຕອບແລ້ວ ເພິ່ນວ່າເພິ່ນເປັນພໍ່ໝ້າຍ ພໍ່ໝ້າຍບໍ່ ພໍ່ຮ້າງ? ພໍ່ຮ້າງ ບ້ານເຮົາຮ້ອງພໍ່ຮ້າງ ພໍ່ຮ້າງ. ອໍ ພໍ່ຮ້າງເນາະ. ແມ່ນ ພໍ່ຮ້າງເມຍປະ ພີ່ນ້ອງ. ເຖິງວ່າລາວຈະໜ້າຕາດີນະ ແຕ່ລາວກໍເຄີຍອົກຫັກໄດ້ ພີ່ນ້ອງເດ້. ແຕ່ຫາກວ່າຜູ້ໃດແບບວ່າ ລາວປະເມຍ ຫຼືເມຍປະລາວອະ? ອັນນີ້ກໍບໍ່ຮູ້ເນາະ ອັນນີ້ກໍບໍ່ຮູ້ ແຕ່ວ່າຮູ້ແຕ່ ສາເຫດຄືເວົ້າບໍ່ໄດ້ ເວົ້າບໍ່ໄດ້ ອັນນັ້ນສ່ວນຕົວ. ແຕ່ວ່າຕອນນີ້ຄືສະຖານະໂສດວ່າຊັ້ນຊະເນາະ. ແມ່ນ ໂສດ ໂສດ ສະຖານະໂສດ. ອະນາຄົດຂ້າງໜ້າກໍບໍ່ແນ່. ຖືວ່າເຮົາກໍເວົ້າເລື່ອງຂອງອະນາຄົດຕົວນັ້ນເນາະ. ແມ່ນ ກໍຖືວ່າຊິໄດ້ໃຊ້ເມືອ ກໍຍັງຄິດຮອດປະເທດໄທຄືເກົ່າເນາະ. ຄິດຮອດແຫຼະ ໄປຫາໝາກຫົວໃຈຄອງເຕີຍ. ບໍ່ ກໍບໍ່ຢາກເມືອນີ້ ບໍ່ແມ່ນວ່າຊິໄດ້ເມືອປຸບປັບຈັ່ງຊີ້ ຄິດໄດ້ເປັນເດືອນພຸ້ນເດ້ ຈັ່ງຊິຕັດສິນໃຈໄດ້. ອໍ ເປັນເດືອນຈຶ່ງຕັດໃຈເມືອ. ແມ່ນ. ໂອ້ ມາຈາກນີ້ບໍ່ແມ່ນເຖົ້າແກ່ກໍຊິໃຫ້ອອກເດ້ ເພິ່ນກໍຂໍຮ້ອງໃຫ້ຢູ່ຕໍ່ ຢູ່ຕໍ່ ແຕ່ບ່າວໄຊກໍເວົ້າໃຫ້ເພິ່ນຟັງວ່າມັນເລື່ອງຈຳເປັນ ເຮັດໄຮ່ເຮັດນາບໍ່ມີໃຜ ຄັນຊິອາໄສພໍ່ແມ່ກໍບໍ່ໄດ້ ເຖົ້າແລ້ວ ຂັບຫຍັງກໍບໍ່ໄດ້ ຍົກຂອງກໍບໍ່ໄດ້ ພໍ່ກໍ 60 ຂຶ້ນແລ້ວເນາະ. ບັດນີ້ສົມມຸດວ່າເຮົານີ້ບໍ່ໃຫ້ເຮັດ ບໍ່ເຮັດນານີ້ໄດ້ບໍ່ຊະ ສົມມຸດວ່າ? ກໍໄດ້ ກໍໄປຊື້ເຂົ້າກິນແຮງອັນນັ້ນແຫຼະ ກໍຊິເປືອງແມ່ນບໍ່? ກໍຊິເປືອງ. ຖ້າຫາກວ່າເຮັດນີ້ຊິ ເອົາເຮັດກັບຊື້ນີ້ຕົວໃດດີກວ່າ? ເຮົາກໍຖາມວ່າຄັນຢູ່ກັບພໍ່ແມ່ກໍຊື້ກິນກໍດີ ແຕ່ວ່າມັນກໍມີນ້ອງແດ່ ມີຫຼານແດ່ຈັ່ງຊີ້ນະ ຫຼາຍຄົນ ບັດໄຮ່ນາຕາກ້າ ຄັນບໍ່ເຮັດ ບັດມັນຊິພັງຈັ່ງຊີ້ນະ ມັນຊິເປັນນາ ກໍຄືແບບຫຼາຍຄົນວ່າຊັ້ນ ຊິຍັງຢູ່ບ້ານຫັ້ນນະ. ແມ່ນ ມັນສ່ວນໃຫຍ່ມີແຕ່ແມ່ຍິງ. ຖ້າຫາກວ່າເຮົາມາທຳງານໄທກໍສົ່ງເງິນໄປກໍລ້ຽງບໍ່ໄຫວ ບໍ່ໄຫວ ເນາະ. ແຕ່ວ່າເຮັດນານີ້ກໍຈະປະຢັດຕົ້ນທຶນໄປພ້ອມ ປະຢັດຕົ້ນທຶນ. ເອົາ ສົມມຸດວ່າເຮັດໃນຊ່ວງເຮັດນາ ແລ້ວກໍໃຫ້ເພິ່ນເບິ່ງບໍ່ໄດ້ບໍ່ຊະ? ກໍຖືວ່າເຮົາເຮັດຊ່ວງເຮັດນານີ້ ເຮົາດຳແລ້ວນະ ໃຫ້ເພິ່ນເບິ່ງໄດ້ ແຕ່ວ່າງານທີ່ເຮົາຈະມາເຮັດອາດຈະບໍ່ຮອງຮັບໃນໂຕນັ້ນນະ ເນາະ. ແມ່ນ ເວລາເຮົາເມືອໄປເມືອມາແບບ ແມ່ນໆ ມາແລ້ວກັບແບບຊີ້ນະເນາະ. ແມ່ນ ກໍແມ່ນວ່າມາປຸບ 2 ເດືອນກໍກັບອີກຈັ່ງຊີ້ນະ ມັນກໍເລີຍ ເອົາ ສົມມຸດວ່າຄວາມຄິດນີ້ເມືອນີ້ຊິຢູ່ໄດ້ບໍ່ບາດນະ? ກໍບໍ່ຮູ້ ໂຕນີ້ບ່າວໄຊກໍຍັງບໍ່ກ້າວ່າ ແບບຮັບປາກວ່າຊິຢູ່ໄດ້ບໍ່ ລາງເທື່ອກໍອາດຊິເມືອຢູ່ນຳພໍ່ແມ່ ເຫັນພໍ່ແມ່ເຖົ້າທຸກນະ ແບບອາດຊິ ກໍຊິຢູ່ໄດ້ບໍ່ຈັກແຫຼະ ກໍໃຊ້ເວລາແຫຼະວ່າ ພາະວ່າບ່າວໄຊຜູກພັນໃນປະເທດໄທຫຼາຍປີແລ້ວເນາະ. ກໍຖືວ່າຢູ່ຫຼາຍປີ ກໍຜູກພັນກັບປະເທດໄທເນາະ. ໂອ້ຍ ບ່າວໄຊມາຢູ່ໂຮງງານນັ້ນກໍຕັ້ງແຕ່ນ້ຳຖ້ວມເນາະ ປີ 54. ປີນ້ຳຖ້ວມ 54. 54. 54 ອັນນີ້ 10 20 ແລ້ວບໍ່? 13 ປີ. ໃສ 54? 54 ປີນີ້ກະ 54 ບໍ່ນ້ຳຖ້ວມ? ແມ່ນ ປີ 54. 54. ນີ້ກໍ 68. 68 ແລ້ວຈັກປີຫະ 14 ບໍ່? ປະມານນັ້ນ ປະມານນັ້ນ. ໂອ້ ບ່າວໄຊຖືວ່າຊິກັບບ້ານນີ້ກໍຍັງຄິດຮອດປະເທດໄທຢູ່. ໂອ້ ເນາະ ຄິດຮອດໄດ໋ ຄິດຮອດເຈົ້ານາຍບໍ່ ຈັ່ງຊີ້ ເຄີຍຢູ່ຜູກພັນເນາະ ເພິ່ນກໍບໍ່ເຄີຍຮ້າຍ. ທຳງານຫຍັງຢູ່ໃນບ້ານ? ໂອ້ຍ ພໍ່ບ້ານ. ພໍ່ບ້ານ. ພໍ່ບ້ານ ບ່າວໄຊກໍເອົາລົງໃນຊ່ອງຢູ່. ອໍ ບ່າວໄຊເຮັດງານບ້ານ. ທຳງານພໍ່ບ້ານເນາະ. ແມ່ນ. ໂອ້ ຖ້າຫາກວ່າມີຜູ້ສາວເຮືອນຫຼັງໃຫຍ່ມາຈີບນີ້ກໍຖືວ່າສະບາຍເລີຍ ທຳຄວາມສະອາດ. ໂອ້ຍ ສະບາຍແລ້ວ. ເອົາ ຫົວຫຍັງວະນີ້ ວ່າເພິ່ນ ສົມມຸດວ່າມີຜູ້ສາວນີ້ ແມ່ຮ້າງນາງໝ້າຍມາຈີບນີ້ ສົນໃຈບໍ່ ສົມມຸດວ່າ? ໂອ້ຍ ກໍຜູ້ດີກໍໃຈດີເນາະ ຄັນເຂົາເຈົ້າບໍ່ມາຫຼອກກໍດີໃຈແລ້ວເນາະ. ເອີ ຜູ້ບ່າວໜ້າຕາບ້ານໆ ໜ້າຕາຊື່ໆເນາະ ກໍຖ້າຫາກວ່າມີຄົນສົນໃຈ ເຮົາກໍບໍ່ໄດ້ປະຕິເສດເນາະ. ບໍ່ໄດ້ປະຕິເສດແຫຼະ. ແຕ່ມັນກໍຕ້ອງຄຸຍໄປກ່ອນວ່າຊັ້ນເນາະ. ຄຸຍກັນແຫຼະເນາະ ໃຜຊິປະຕິເສດກໍເສຍນ້ຳໃຈກັນຕໍ່ເນາະ. ເອົາ ຄລິບນີ້ກະຖືວ່າເພິ່ນກໍຈະໄດ້ກັບບ້ານພີ່ນ້ອງ. ບ່າວຍອດກະມາຢູ່ຫ້ອງບ່າວສົມໝາຍເນາະ ກໍຖືວ່າມາກິນເຂົ້າດ້ວຍກັນວ່າຊັ້ນຊະ ຖືວ່າມາລ້ຽງສົ່ງຫັ້ນແຫຼະ ຖ້າເວົ້າພາສາບ້ານເຮົາເນາະ. ແລ້ວກໍມື້ນີ້ກໍຖືກໍຍັງມີໂອກາດທີ່ຈະໄປຖ່າຍຄລິບຮ່ວມກັນຢູ່ພີ່ນ້ອງ ແຕ່ວ່າຄືຊ່ວງເຢັນໆເນາະ ເພິ່ນຈະກັບແລ້ວ ກໍຄືຈະເປັນມື້ສຸດທ້າຍເນາະ. ກໍຢາກໃຫ້ທາງບ່າວສົມໝາຍ ບ່າວໄຊເນາະ ຝາກຊ່ອງອີກຈັກເທື່ອໜຶ່ງ. ສະຫວັດດີຄັບ ຂໍຝາກຊ່ອງນຳອ້າຍຍອດ ຫຼືວ່າບ່າວສົມໝາຍເນາະ ໃຫ້ເປັນກຳລັງໃຈໃຫ້ບ່າວໄຊແດ່ ເພາະວ່າບ່າວໄຊຊິໄດ້ກັບບ້ານ ຫຼືວ່າຊິໄປຖ່າຍຄລິບຢູ່ບ້ານ ໃຫ້ພີ່ນ້ອງ ຫຼືວ່າ FC ຊ່ອງບ່າວໄຊ ຫຼືວ່າຊ່ອງບ່າວຍອດ ຊ່ອງບ່າວສົມໝາຍ ບ່າວໄພ ເປັນກຳລັງໃຈໃຫ້ບ່າວໄຊແດ່ເດີຄັບ. ຂອບຄຸນຄັບ. ມັນຍາວ ມັນຊິມົ້ວ ອັນນີ້ກໍຍັງມົ້ວແລ້ວນະນີ້.